າວເລວະຕະ ເປັນໜຸ່ມນ້ອຍ ອາຍຸ 15 ປີ ຢູ່ບ້ານຄົນຈັນທານ ໃກ້ໆກັບເມືອງສາວັດຖີ, ລູກຊາຍຂອງຄົນຕັດຟືນຂາຍ ຈຳໃຈຮັບປາກພໍ່ແມ່ທີ່ຈະໄປຢູ່ກັບທ່ານສຸມັງຄະລະເສດຖີ ເປັນຊົນວັນນະພາມ. ລາວມີເມຍຜູ້ໜຶ່ງ ຊື່ນາງຄະຫະປັດຕານີ, ລູກສາວກົກ ຊື່ວ່ານາງການິກາ ແລະ ລູກຊາຍຄົນຮອງທີ່ມີອາຍຸລຸ້ນລາວຄາວດຽວກັບເລວະຕະ ຊື່ໄຊຍະເສນ ແລະ ລູກສາວຫຼ້າ ຊື່ລີລາວະດີ. ທ່ານມັງຄະລະເສດຖີມີຄວາມພໍໃຈຕໍ່ເລວະຕະ ທີ່ມີນິໄສສະຫງົບຂ້ຽມຄົມ, ດຸໝັ່ນ, ມີຄວາມຮັບຜິດຊອບຕໍ່ໜ້າທີ່ຂອງຕົນ, ຈຶ່ງຮັກຄືກັບລູກຂອງຕົນແທ້ໆ, ອີກທັງຍັງເປັນເພື່ອນຮ່ວມຫຼິ້ນກັບໄຊຍະເສນ. ສະນັ້ນຈຶ່ງໃຫ້ອາໄສຢູ່ໃນຄະລືຫາດດ້ວຍ ແລະ ໃຫ້ຮຽນໜັງສືກັບພາມພ້ອມກັນ. ແຕ່ຕໍ່ມາທ່ານເສດຖີຕ້ອງເດີນທາງໄປຄ້າຂາຍແດນໄກພ້ອມກັບໄຊຍະເສນ. ນາງຄະຫະປັດຕານີ ແລະ ນາງການິກາ ເປັນຄົນທີ່ລັງກຽດຄົນຈັນທານ, ຈຶ່ງໄລ່ໃຫ້ເລວະຕະໄປທຳງານຢ່າງໜັກຄືກັບທາດ ແລະ ໃຫ້ອາໄສຢູ່ໃນຕູບນ້ອຍໆແຄມສວນ. ຢູ່ມາວັນໜຶ່ງ ເລວະຕະກໍໄດ້ພົບກັບອາຫານດີໆ, ເສື້ອຜ້າງາມໆ ໃນຕູບນ້ອຍ ພ້ອມກັບຈົດໝາຍຂຽນວ່າ ຈາກຜູ້ປາດຖະໜາດີ ທີ່ບໍ່ລັງກຽດທີ່ຈະແປດເປື້ອນກັບຄົນຈັນທານຢ່າງລາວ ແລະ ລີລາວະດີກໍລັກມາລົມກັບທ້າວຢູ່ເລື້ອຍໆ, ຈົນໃນທີ່ສຸດ ຄວາມໃກ້ຊິດຂອງພວກເຂົາເຮັດໃຫ້ພວກເຂົາມີຄວາມຮັກຕໍ່ກັນ. ຄວາມລັບນັບມື້ຈາງຫາຍ. ໃນທີ່ສຸດ ແມ່ ແລະ ເອື້ອຍກໍໄດ້ຮູ້ວ່າ ລີລາວະດີໄດ້ແອບລົງມາຈາກຜາສາດ. ສະນັ້ນ ແມ່ຈຶ່ງໄດ້ຈັບລີລາວະດີ ລົງໂທດໂດຍການຂ້ຽນຕີ ແລະ ທໍລະມານນາງ. ເລວະຕະກໍຮູ້ວ່າຕົນເອງເປັນສາເຫດ ຈຶ່ງຫາທາງແກ້ໄຂໂດຍການໜີອອກຈາກຄະລືຫາດໄປ. ຫຼັງຈາກນັ້ນກໍເດີນທາງອອກນອກຕົວເມືອງ ເພື່ອໄປບ້ານເກົ່າຂອງຕົນ ແລະ ກໍໄດ້ຮູ້ວ່າພໍ່ແມ່ຂອງຕົນນັ້ນໄດ້ຍ້າຍໄປທາງເໜືອເສຍແລ້ວ. ສາກຊີວິດແຫ່ງການພະເນຈອນກໍໄດ້ເລີ່ມຕົ້ນຂຶ້ນ. ລາວໄດ້ເດີນທາງໄປເລື້ອຍໆ ຈົນຮ່າງກາຍຂອງລາວຈ່ອຍຜອມ ແລະ ມີໜວດເຄົາຍາວຄືກັບຄົນເສຍສະຕິ, ຈົນລາວໄດ້ພັດຫຼົງເຂົ້າໄປໃນປ່າຂອງພວກໂຈນ. ລາວໄດ້ຮຽນສຶກສາສິລະປະ ແລະ ການຕໍ່ສູ້ ຈົນກາຍເປັນໂຈນໜຸ່ມທີ່ມີພອນສະຫວັນ. ເວລາ 4 ປີຜ່ານໄປ, ມື້ໜຶ່ງ ກຸ່ມໂຈນໄດ້ປຸ້ນພໍ່ຄ້າທີ່ຜ່ານທາງມາ ແລະ ໄດ້ຈັບເອົາຫົວໜ້າພໍ່ຄ້າ ກຽມຈະສັງຫານເພື່ອສັງເວີຍແກ່ເຈົ້າແມ່ກາລີ. ເລວະຕະເບິ່ງຢ່າງລະອຽດຖີ່ຖ້ວນແລ້ວ ກໍຮູ້ວ່ານັ້ນແມ່ນທ່ານສຸມັງຄະລະເສດຖີ. ລາວໄດ້ອ້ອນວອນໃຫ້ຜູ້ນຳກຸ່ມໂຈນຜ່ອນຜັນໂທດ ແລະ ໂດຍການໄວ້ຊີວິດ ແລະ ສັນຍາວ່າຈະຊອກຫາບຸກຄົນໃໝ່ເພື່ອມາສັງເວີຍໃນມື້ອື່ນແທນ. ໃນມື້ຕໍ່ມາ, ເລວະຕະກໍໄດ້ລໍຖ້າພົບຜູ້ຖືກເຄາະຮ້າຍ ຈົນຕາເວັນເກືອບຕົກດິນ ແລະ ສຸດທ້າຍກໍມີພະພິກຂຸຕົນໜຶ່ງເດີນທາງຜ່ານມາ. ເລວະຕະຈຶ່ງໄດ້ບັງຄັບພະຮູບນັ້ນໄປທີ່ຊຸມໂຈນ. ພະບໍ່ມີຄວາມສະທົງສະທ້ານ, ອີກທັງຍັງສົນທະນາຕອບໂຕ້ກັບກຸ່ມຫົວໜ້າໂຈນເລື່ອງເຈົ້າແມ່ກາລີ, ຈົນໃນທີ່ສຸດເຮັດໃຫ້ຫົວໜ້າກຸ່ມໂຈນ ພ້ອມທັງລູກນ້ອງທັງໝົດເກີດຄວາມເຫຼື້ອມໃສ, ວາງອາວຸດ, ຂໍບວດ ພ້ອມທັງເລວະຕະດ້ວຍ. ສ່ວນທ່ານສຸມັງຄະລະເສດຖີເດີນທາງກັບບ້ານ ເພາະວ່າຍັງມີພາລະໃນຄອບຄົວ. ພະເລວະຕະໄດ້ບວດຮຽນພະທຳມະວິໄນຢູ່ກັບພະອາຈານ 5 ພັນສາ, ສາມາດເພິ່ງຕົນເອງໄດ້, ຈຶ່ງອອກເດີນທາງທຸດົງໄປທາງທິດເໜືອ. ຈາກຊີວິດແຫ່ງການເລ່ລ່ອນພະເນຈອນກໍໄດ້ເລີ່ມຕົ້ນອີກເທື່ອໜຶ່ງ. ໃນຄືນວັນໜຶ່ງ ໃກ້ກັບພູເຂົາຫິມາໄລ ກໍໄດ້ພົບກັບພໍ່ຜູ້ໃຫ້ກຳເນີດຕົນ ອາໄສຢູ່ໃນຕູບນ້ອຍໆເກົ່າໆຄົນດຽວ, ສ່ວນແມ່ໄດ້ເສຍຊີວິດໄປແລ້ວ. ເມື່ອພໍ່ຮູ້ວ່າລູກຊາຍຂອງຕົນແທ້ໆ ກໍໄດ້ກອດ ແລະ ຮ້ອງໄຫ້ດ້ວຍຄວາມດີໃຈ ແລະ ພະເລວະຕະກໍໄດ້ເທດສອນພໍ່ໃນຄືນນັ້ນເອງ, ຈົນເຮັດໃຫ້ພໍ່ເຫຼື້ອມໃສໃນພະພຸດທະສາສະໜາ, ຈຶ່ງຂໍບວດ. ເຊົ້າມື້ຕໍ່ມາ, ພະເລວະຕະກໍໄດ້ພາພໍ່ເດີນທາງໄປທີ່ນະຄອນສາວັດຖີ ເພື່ອໃຫ້ພໍ່ບວດໃນວັດເຊຕະວັນມະຫາວິຫານ. ວັນໜຶ່ງທີ່ສາລາ, ໃນເວລາສັນຈັງຫັນເຊົ້າ, ມີພະພິກຂຸນັ່ງຮຽງຕາມລຳດັບ ທ່າມກາງຍາດໂຍມທີ່ມາເຮັດບຸນ. ພະເລວະຕະນັ່ງຢູ່ທ້າຍແຖວທີ່ໃກ້ກັບຍາດໂຍມ. ເມື່ອເງີຍໜ້າຂຶ້ນຄັ້ງໃດ ກໍມັກຈະພົບເຫັນວ່າມີຍິງສາວຮູບງາມແນມເບິ່ງຢູ່ຕະຫຼອດເວລາ, ເປັນນາງນັ້ນເອງ. ລີລາວະດີ, ບັດນີ້ນາງເປັນສາວງາມເຕັມຕົວ, ຫາທາງຕຳໜິບໍ່ມີ, ມີສະຫງ່າລາສີ. ຕອນເຊົ້າມື້ໃໝ່, ພະເລວະຕະໄດ້ອອກໄປບິນທະບາດຜ່ານບ້ານຂອງລີລາວະດີ ທີ່ຕົນເຄີຍອາໄສຢູ່. ມື້ໃໝ່ຕໍ່ມາ, ລີລາວະດີຈຶ່ງໄດ້ນິມົນໃຫ້ພະເລວະຕະມາສັນຢູ່ທີ່ບ້ານຂອງຕົນ ທີ່ຄະລືຫາດຂອງນາງ. ເມື່ອມາສັນພັດຕາຫານ, ລີລາວະດີກໍໄດ້ສືບຖາມ ຈົນຮູ້ວ່າເປັນເລວະຕະໂຕຈິງ ແລະ ນາງຄະຫະປັດຕະນີກໍໄດ້ຂໍຂະມາ ກ່າວຂໍໂທດຝ່າຍພະເລວະຕະ ທີ່ເຮັດບໍ່ດີໄວ້ໃນອະດີດ ແລະ ເລົ່າວ່າ ຕອນນີ້ຄະລືຫາດແຫ່ງນີ້ຍັງເຫຼືອພຽງສອງຄົນ. ທ່ານສຸມັງຄະລະເສດຖີກັບມາຈາກການຄ້າຂາຍໃນຄັ້ງນັ້ນ, ຢູ່ໄດ້ບໍ່ດົນກໍເສຍຊີວິດ. ສ່ວນນາງກັນນິກາ ຫຼັງຈາກແຕ່ງງານກໍໄປຢູ່ກັບເມືອງສີເກດ. ຕັ້ງແຕ່ນັ້ນມາ, ທັງແມ່ ແລະ ລີລາວະດີກໍໄດ້ອຸປະຖຳພະເລວະຕະເລື້ອຍມາ, ຈົນຢູ່ມາວັນໜຶ່ງ, ເມື່ອຝ່າຍທະຫານຂອງພະເຈົ້າປະເສນທິໂກສົນ ຮູ້ວ່າກຸ່ມໂຈນທີ່ເຄີຍອອກປຸ້ນຊາວບ້ານນັ້ນ ໄດ້ພາກັນອອກບວດ ແລະ ໄດ້ຮູ້ວ່າພະເລວະຕະຢູ່ທີ່ວັດເຊຕະວັນ, ຈຶ່ງນຳທະຫານໄປຈັບເພື່ອມາລົງໂທດ, ໂດຍມັດມືແຫ່ປະຈານອ້ອມເມືອງ, ພ້ອມທັງໝູ່ໂຈນນຳກັນອີກ 10 ຄົນ. ຕອນນັ້ນພະເລວະຕະໄດ້ແຕ່ຄິດເຖິງກຳທີ່ຕົນໄດ້ກໍ່ໄວ້ຕັ້ງແຕ່ຄາວເປັນໂຈນ ດ້ວຍຄວາມສຳນຶກຜິດ ແລະ ອີກໃຈໜຶ່ງກໍຍັງຄິດເຖິງຄວາມດີຂອງລີລາວະດີ. ໃນຂະນະທີ່ຖືກແຫ່ອ້ອມເມືອງຢູ່ນັ້ນ, ລີລາວະດີກໍໄດ້ແລ່ນນຳ ແລະ ໄດ້ຮ້ອງສຸດສຽງ, ເລວະຕະ. ລີລາວະດີກໍໄດ້ສະຫຼົບລົງໄປ, ຈົນຂະບວນແຫ່ປະຈານໃກ້ເຂົ້າຂັ້ນປະຫານ. ລີລາວະດີກໍຟື້ນຂຶ້ນມາ, ກໍຂໍຮ້ອງໃຫ້ແມ່ຂອງຕົນໄປໄຖ່ເອົາໂຕພະເລວະຕະ. ໃນຂະນະນັ້ນ, ພວກທະຫານໄດ້ນຳນັກໂທດລົງໄປຝັງໄວ້ໃນດິນ, ເຫຼືອພຽງແຕ່ຄໍ ແລະ ໄດ້ນຳເຟືອງລ້ອມເພື່ອຈູດ. ແມ່ລີລາວະດີຈຶ່ງໄດ້ນຳເງິນໄປໃຫ້ນາຍທະຫານ. ໃນຂະນະທີ່ໄຟກຳລັງຮອດທີ່ຂອງພະເລວະຕະ, ເຈົ້າໜ້າທີ່ຈຶ່ງພ້າວລາກໂຕອອກມາ. ໃນຂະນະນັ້ນ, ພະເລວະຕະໄດ້ສະຫຼົບໝົດສະຕິ. ພໍຟື້ນໂຕຂຶ້ນມາ, ກໍພົບວ່າຕົນເອງຢູ່ໃນຄະລືຫາດ ແລະ ເຫັນລີລາວະດີ ແລະ ບອກວ່າຕອນນີ້ຕົນເອງຍັງເປັນພະຢູ່ ເພື່ອບໍ່ໃຫ້ລີລາວະດີເຂົ້າໃກ້ຕົນ, ເພາະຍັງເປັນພະຜູ້ບໍລິສຸດຢູ່. ຕອນນີ້ຊີວິດຂອງຕົນເປັນຂອງລີລາວະດີແລ້ວ ແລະ ສັນຍາວ່າຈະເຮັດຕາມສັນຍາທີ່ລີລາວະດີຕ້ອງການ. ແລະ ລີລາວະດີກໍໄດ້ຂໍຮ້ອງໃຫ້ລາສິກຂາ ເພື່ອມາຄຸ້ມຄອງນາງ ແລະ ແມ່, ດູແລຊັບສົມບັດມະຫາສານ ພ້ອມທັງຄະລືຫາດຫຼັງໃຫຍ່. ພະເລວັດຕະກໍຄິດສົງສານລີລາວະດີ ທີ່ມີຄວາມຮັກຊື່ສັດໝັ້ນຄົງຕໍ່ຕົນເອງຕະຫຼອດມາ, ອີກທັງຍັງຊ່ວຍເຫຼືອຕັ້ງແຕ່ທ້າວຍັງເປັນຈັນທານ. ບັດນີ້ກໍໄດ້ໃຫ້ຊີວິດໃໝ່ອີກ. ເລວັດຕະເອງກໍຮັກລີລາວະດີສຸດຫົວໃຈ. ໃນໃຈນັ້ນກໍໄດ້ຕັດສິນໃຈໄປແລ້ວ, ມາເປັນຄູ່ຄອງກັບລີລາວະດີແລ້ວ, ແຕ່ກໍຂໍເວລາ 3 ວັນ ຈະກັບມາໃຫ້ຄຳຕອບ ແລະ ຈຶ່ງກັບໄປທີ່ວັດ ເພື່ອຂອບລາສິກຂາກັບພະອາຈານ. ພະອາຈານເມື່ອຮູ້ເຖິງເຈດຕະນາລົມຂອງພະເລວັດຕະ ກໍນິ່ງງຽບ, ແລ້ວຈຶ່ງພາອອກເດີນທາງໄປທີ່ໝູ່ບ້ານຊຸມຊົນທີ່ມີຜົວເມຍຜິດຖຽງກັນ, ຜ່ານປ່າຊ້າ, ພົບສົບຄົນເສຍຊີວິດອືດເນົ່າ, ມີໜອນ ແລະ ພໍກັບມາຮອດວັດ, ພະອາຈານກໍໃຫ້ໄປປະຕິບັດທຳຢູ່ວັດອື່ນ. ພະເລວັດຕະກໍເຮັດຕາມ, ຈຶ່ງອອກເດີນທາງໄປຢູ່ວັດບຸບພາລາມ, ຫ່າງໄກອອກໄປຈາກທິດຕາເວັນອອກ ເມືອງສາວັດຖີ ທີ່ໃກ້ກັບແມ່ນ້ຳອະຈິລະວະດີ ໂດຍບໍ່ບອກໃຫ້ໃຜຮູ້. ວັນເວລາຜ່ານໄປຫຼາຍເດືອນ ຈົນເຖິງລະດູຝົນ. ວັນໜຶ່ງ ໃນຂະນະທີ່ພະເລວັດຕະນັ່ງຢູ່ກຸຕິຫຼັງນ້ອຍໆ ທີ່ຕິດຢູ່ກັບແມ່ນ້ຳ, ຄວາມຄິດເຖິງລີລາວະດີກໍກັບຄືນມາອີກຄັ້ງ. ແລະ ໃນເວລາຕອນກາງດຶກມື້ໜຶ່ງ, ມີສຽງຂອງລີລາວະດີມາເຄາະປະຕູ. ເມື່ອໄຂປະຕູກໍເຫັນລີລາວະດີ ແລະ ລີລາວະດີກໍໄດ້ເລົ່າວ່າ ແອບມາທັງໆທີ່ອັນຕະລາຍ ເພື່ອມາຂໍຮ້ອງໃຫ້ພະເລວັດຕະລາສິກຂາ ເພື່ອໄປຢູ່ຮ່ວມກັນ. ພໍເວົ້າຈົບແລ້ວກໍກັບໄປ. ພະເລວັດຕະຈຶ່ງໄດ້ຮູ້ຄວາມຈິງວ່າ ຫຼັງຈາກທີ່ຕົນໜີອອກມາແລ້ວນັ້ນ, ລີລາວະດີກໍຖືກບັງຄັບໃຫ້ແຕ່ງງານກັບລູກເສດຖີຖານະຮັ່ງມີ ຊື່ສຸວັດທະນະກຸມມານ, ທັງໆທີ່ນາງເອງກໍບໍ່ມັກ. ຈຶ່ງຮູ້ສຶກສົງສານລີລາວະດີ. ເມື່ອມີຄູ່ແຂ່ງກໍມີໃຈຮຶດສູ້, ຈຶ່ງໄດ້ກັບມາທີ່ວັດພະເຊຕະວັນ ເພື່ອຂໍລາສິກຂານຳພະອາຈານຂອງຕົນອີກຄັ້ງ ແລະ ພະອາຈານກໍເທດໃຫ້ກັບໃຈ, ແຕ່ກໍບໍ່ສາມາດຫ້າມໄດ້. ພະອາຈານຈຶ່ງໃຫ້ລໍຖ້າອີກ 2 ວັນ ຄ່ອຍກັບມາຫາໃໝ່. ພະເລວັດຕະຈຶ່ງໄດ້ກັບໄປທີ່ວັດບຸບພາລາມ. ເມື່ອເຊົ້າວັນໃໝ່ມາ ກໍໄດ້ຮັບຈົດໝາຍຈາກລີລາວະດີ ຂຽນວ່າ ດ້ວຍຊີວິດນີ້ແມ່ໃຫ້ມາ, ຂໍກະຕັນຍູຕາມແມ່ຕ້ອງການ, ຈຶ່ງຂໍແຕ່ງງານກັບສຸວັດທະນະກຸມມານ ແລະ ຂໍໃຫ້ຄວາມຮັກທີ່ເຮົາມີຕໍ່ກັນຈົບລົງພຽງເທົ່ານີ້. ເມື່ອມີຄວາມຕັ້ງໃຈ ແລະ ຄວາມຫວັງພັງທະລາຍລົງ, ຄວາມຜິດຫວັງຈຶ່ງມີຫຼາຍ, ຈາກຮັກກໍກາຍເປັນຊັງ ແລະ ມີຄວາມຄິດສັບສົນໃນໃຈ. ໃນທີ່ສຸດຈຶ່ງອອກເດີນທາງທຸດົງໄປທາງທິດຕາເວັນຕົກ ໂດຍບໍ່ມີຈຸດໝາຍປາຍທາງ ແລະ ສາກແຫ່ງການເລ່ລ່ອນພະເນຈອນກໍໄດ້ເລີ່ມຕົ້ນຂຶ້ນ. ພະເລວັດຕະເດີນທາງຜ່ານໝູ່ບ້ານນ້ອຍໃຫຍ່, ອາໄສປ່າ, ຖ້ຳເປັນທີ່ຈະເລີນພາວະນາ, ທ່ອງທ່ຽວໄປຄືກັບນົກທີ່ບິນອິດສະຫຼະຢູ່ເທິງທ້ອງຟ້າ, ເໝືອນກັບຝູງປາທີ່ລ່ອງລອຍຢູ່ໃນທະເລອັນກວ້າງໃຫຍ່ ແລະ ໃນລະຫວ່າງທາງກໍໄດ້ຊ່ວຍເຫຼືອຜູ້ຄົນຢ່າງຫຼວງຫຼາຍ ໂດຍການໃຫ້ທຳມະໂອສົດ, ແນະນຳຜູ້ທີ່ຕົກທຸກໄດ້ຍາກຕາມໝູ່ບ້ານນ້ອຍໃຫຍ່ ແບບນີ້ເປັນເວລາຫຼາຍວັນ, ຫຼາຍວັນກໍກາຍເປັນເດືອນ, ຫຼາຍເດືອນກໍກາຍເປັນປີຜ່ານໄປ, ຈົນກະທັ່ງເດີນທາງມາຮອດວັດເວລຸວັນ ແລະ ໄດ້ພັກຢູ່ທີ່ກຸຕິຫຼັງນ້ອຍໆຫຼັງໜຶ່ງ. ຈົນຕໍ່ມາບໍ່ດົນ, ພະມະຫາເຖລະເຈົ້າຈຶ່ງມອບໝາຍໃຫ້ປົກຄອງດູແລສົງ, ຈົນໄດ້ຮັບຄວາມສັດທາຈາກຊາວບ້ານຫຼາຍຂຶ້ນ. ຕອນທ່ຽງມື້ໜຶ່ງ, ມີພະລູກວັດມາລາຍງານວ່າ ມີພະພິກຂຸນີແປກໜ້າມາຖາມຫາພະອາຈານ. ນາງຊື່ວ່າລີລາວະດີ ແລະ ພະເລວັດຕະກໍໄດ້ຮູ້ສຶກຫວາດສຽວເຂົ້າໄປໃນຫົວໃຈ. ແລະຈຶ່ງໄດ້ບອກວ່າບໍ່ຍອມໃຫ້ພົບ ແລະຈະບໍ່ຍອມພົບເປັນເດັດຂາດ, ພ້ອມທັງພຳເພິງວ່າ, ລີລາວະດີເອີຍ, ເຈົ້າໄດ້ຖິ້ມອາດຕະມາຢ່າງບໍ່ມີເຍື່ອໃຍ ແລະແຕ່ງງານກັບສຸວັດທະນະກຸມານ. ເຈົ້າໄດ້ຖິ້ມດອກໄມ້ແຫ່ງຄວາມຫວັງຂອງອາດຕະມາລົງພື້ນແລ້ວ ແລະຢຽບຖິ້ມໂດຍບໍ່ສົນໃຈ. ອາດຕະມາຕ້ອງເນລະເທດໂຕເອງຈາກເມືອງສາວັດຖີ. ນາງຈະມາຟື້ນຄວາມຫວັງອັນຂົມຂື່ນ, ທຳລາຍຄວາມສຸກຂອງອາດຕະມາ. ນາງຈະມາວຸ່ນວາຍຫົວໃຈຂອງອາດຕະມາທີ່ກຳລັງຈະຫາຍສະໜິດ ໃຫ້ກຳເລີບຂຶ້ນອີກ. ລີລາວະດີເອີຍ, ຢ່າຫວັງວ່າຈະໄດ້ພົບອາດຕະມາອີກ. ຄືນວັນຕໍ່ມາມີສຽງເຄາະປະຕູ. ພະເລວະຕະຈຶ່ງຖາມວ່າໃຜ? ລີລາວະດີ, ຂ້ານ້ອຍເອງ, ຈື່ສຽງຂ້ານ້ອຍບໍ່ໄດ້ບໍ? ລີລາວະດີຄົນນັ້ນກຳລັງມີຄວາມສຸກຢູ່ໃນອ້ອມກອດຂອງສຸວັດທະນະກຸມານ. ລາວຊິມານີ້ໄດ້ແນວໃດ? ໜ້າສົງສານ, ພະອາຈານຍັງບໍ່ຮູ້ຄວາມຈິງ. ພະອາຈານເຂົ້າໃຈຜິດໝົດ. ລີລາວະດີອຸດສ່າອອກບວດເພື່ອເປັນພິກຂຸນີ, ເພື່ອຕິດຕາມຫາ ແລະບອກຄວາມຈິງໃຫ້ຮູ້. ອາດຕະມາບໍ່ຢາກຮູ້ຄວາມຈິງຈາກລີລາວະດີ, ເພາະຄວາມຈິງນີ້ເຮັດໃຫ້ອາດຕະມາຕ້ອງເນລະເທດຕົນເອງອອກຈາກກຸງສາວັດຖີ. ຖ້າອາດຕະມາຮູ້ຄວາມຈິງ ຈະບໍ່ໜີມາແນ່ນອນ. ບໍ່ມີປະໂຫຍດດອກ, ຂໍໃຫ້ກັບໄປດຽວນີ້. ລີລາວະດີຮ້ອງໄຫ້ກັບ ແລະໝົດຫວັງດ້ວຍການຕອມໃຈ. ເຊົ້າມື້ໃໝ່ຕໍ່ມາ, ພະເຖລະເຈົ້າກໍໄດ້ຍ່າງເດີນຂຶ້ນເທິງພູ ເຂົ້າໄປໃນຖ້ຳ ເພື່ອບໍ່ຢາກຮູ້ເລື່ອງລາວໃດໆ. 3 ວັນຜ່ານໄປ, ພະລູກວັດກໍພາກັນແຫ່ຂຶ້ນໄປ ເພື່ອບອກວ່າ ພິກຂຸນີລີລາວະດີໃກ້ຈະສິ້ນລົມຫາຍໃຈແລ້ວ, ຂໍພົບໜ້າພະອາຈານກ່ອນຈະຈາກໄປ. ພະເລວະຕະກໍຕົກໃຈ, ພ້າວລົງມາຈາກພູ ແລະພໍມາຮອດກໍເປັນເວລາໃກ້ຄ່ຳ. ຮ່າງກາຍຂອງລີລາວະດີຊີດຜອມ, ບໍ່ມີຮ່ອງຮອຍແຫ່ງຄວາມສົດຊື່ນຄືແຕ່ກ່ອນເລີຍ. ລີລາວະດີກ່າວໃນຂະນະທີ່ນ້ຳຕາໄຫຼຊຶມອອກມາ ຜ່ານແກ້ມລົງສູ່ໝອນເປັນທາງ. ອາດຕະມາມາຫາລີລາວະດີແລ້ວ, ຢູ່ໃກ້ໆລີລາວະດີນີ້ເອງ. ແລະລີລາວະດີກໍໄດ້ບອກໃຫ້ພະເລວະຕະຫຍັບເຂົ້າມາໃກ້ໆ ເພື່ອຈະເບິ່ງໜ້າເປັນຄັ້ງສຸດທ້າຍ ແລະກ່າວວ່າ ກ່ອນທີ່ພະອາຈານຈະອອກຈາກກຸງສາວັດຖີ, ອາດຕະມາໄດ້ຮັບຈົດໝາຍໜຶ່ງສະບັບ ເປັນລາຍມືຂອງລີລາວະດີ. ໃນເວລາດຽວກັນ, ລີລາວະດີກໍໄດ້ຮັບຈົດໝາຍເປັນລາຍມືຂອງພະເລວະຕະ, ແຕ່ຈົດໝາຍທັງສອງເປັນຈົດໝາຍປອມຂອງເຈົ້າສຸວັດທະນະກຸມານ ເປັນຄົນຂຽນເພື່ອທຳລາຍຄວາມສຳພັນລະຫວ່າງເຮົາ. ລີລາວະດີຮູ້ເພາະໄດ້ລ່ວງສັນຍາວ່າຈະແຕ່ງງານກັບທ້າວ ຖ້າບອກຄວາມຈິງໜຶ່ງຢ່າງ. ພໍຮູ້ຄວາມຈິງ, ລີລາວະດີກໍອອກບວດເພື່ອຕາມຫາພະອາຈານ. ເມື່ອພະເລວະຕະຮູ້ຄວາມຈິງ ກໍອຶ້ງໄປທັນທີ, ພ້ອມທັງເສຍໃຈ ແລະສົງສານລີລາວະດີໃນເວລາດຽວກັນ. ແຕ່ລີລາວະດີກໍໃຫ້ອະໄພທັງໝົດ ແລະຈາກໄປດ້ວຍຄວາມສະຫງົບ.